ຂ້ອຍບໍລິຫານເງິນແບບເລີ ມາເບິ່ງຄລິບນີ້ເປັນຕົວຢ່າງເນາະ. ສຳລັບຫຼຽນທີ່ຂ້ອຍຈະມາເທຣດໃນມື້ນີ້ກໍຈະເປັນໂຊລານາ ເທຣດຕົວນີ້ຊະ. ການຕັ້ງເປົ້າກຳໄລເນາະ ເອົາສອງຫຼຽນພໍ. ອໍເດີແລກຂາຍໄປກ່ອນ ດັກມັນຂາຍໄປກ່ອນ ແລ້ວກໍປັບເງິນເປັນສອງຫຼຽນໄວ້ເປັນແບບນີ້ເດີ ເພື່ອເລີ ກໍລະນີວ່າ ໂອ້ ມັນຂຶ້ນໄປຕໍ່ ເຮົາເສຍລະ ເຮົາພາດລະ ເຮົາກໍເອົາຕົວນີ້ແຫຼະໄປແກ້ເນາະ. ເຮັດເປັນແບບນີ້ ເທຣດເກັບກຳໄລຮອບລະໜ້ອຍ. ເຈົ້າຈະມີງົບຫຼັກສິບກໍຢ່າ ຫຼັກຮ້ອຍ ຫຼັກພັນ ຫຼັກໝື່ນ ຫຼັກແສນ ເຈົ້າຕ້ອງເທຣດເປັນແບບນີ້ ເດີນເງິນເປັນແບບນີ້ເທົ່ານັ້ນ ຖ້າເຈົ້າຢາກໄປຮຽນນຳຂ້ອຍແທ້ໆ. ຄັນເຜີຢາກຮຽນນຳຂ້ອຍເນາະ ທັກມາທາງເຟສສ່ວນໂຕ ຄິມມອງຮີເດີ ໄດ້ເນາະ. ມີແຕ່ຊ່ອງທາງດຽວແຫຼະ ວັອດແອັບຂ້ອຍບໍ່ໄດ້ອິນເດີ ວັອດແອັບນະ ຂ້ອຍບໍ່ໄດ້ເຊີ ຄັນວ່າຢາກຮຽນລະທັກມາທາງເຟສໂລດ. ຂ້ອຍຂໍຄົນທີ່ຕັ້ງໃຈແທ້ເທົ່ານັ້ນ. ຄັນວ່າເຂົ້າມາແບບເປາະໆແປະໆ ເຂົ້າມາແບບເວີເວີດ ຂ້ອຍກໍບໍ່ສົນແນວໃດເນາະ ບໍ່ເສຍເວລາສອນ ເພາະວ່າຂ້ອຍສອນຟຣີຢູ່ແລ້ວ ບໍ່ໄດ້ເກັບຄ່ານີ້ຄ່ານັ້ນເພີ່ມເຕີມ. ອໍເດີນີ້ຂ້ອຍກໍຊິຊື້ຕໍ່ໄປກ່ອນ ບໍ່ທັນລະ. ຄືຄັນວ່າສະໝັກຜ່ານລິງຂ້ອຍເນາະ ເທຣດຜ່ານລິງຂ້ອຍ ຂ້ອຍໄດ້ຄ່າຄອມມິດຊັນສ່ຳນີ້ພໍແລ້ວ ຂ້ອຍບໍ່ຈຳເປັນຕ້ອງເກັບຄ່າຄອສເພີ່ມ ມັນບໍ່ຈຳເປັນເນາະ. ສຳຄັນວ່າເຈົ້ານະ ຊິເຮັດໄດ້ບໍ່ຄືຂ້ອຍນີ້ເທົ່ານັ້ນແຫຼະ. ເຈົ້າຊິມີວິໄນຄືຂ້ອຍໄດ້ບໍ່? ເອົາກຳໄລນະ ຮອບໜຶ່ງແຕ່ສອງຫຼຽນນະ ລະຢຸດນະ ເຈົ້າເຮັດໄດ້ບໍ່? ບໍ່ໃຫ້ມັນໂລບຫັ້ນນະ. ຄັນວ່າເຮົານະ ສົມມຸດ ໂອ້ ລົງທຶນໄປແລ້ວ ສົມມຸດວ່າເຮົາລົງທຶນໄປແລ້ວເທົ່ານີ້ເທົ່ານັ້ນ ເຮົາຢາກໄດ້ຄືນບາດດຽວ ມັນເປັນໄປບໍ່ໄດ້ເນາະ. ເຮົາຕ້ອງເບິ່ງແບບຍາວໆ. ສຳຄັນວ່າໃນປັດຈຸບັນນີ້ ຕອນນີ້ເຮົາບໍ່ໃຫ້ເສຍ ແລ້ວມື້ອື່ນເຮົາກໍບໍ່ໃຫ້ເສຍ. ເຮົາຕ້ອງຮັກສາມາດຕະຖານໄວ້ຕະຫຼອດ ຮັກສາເງິນໃນພອດໄວ້ ແລ້ວໃຫ້ມັນເຫັນແຕ່ກຳໄລໃນທຸກໆມື້ ໄດ້ໜ້ອຍກໍຢ່າເດີ ແບບນີ້ນະ. ຄັນເຈົ້າເຮັດໄດ້ຄືຂ້ອຍ ຄວາມສ່ຽງເຈົ້າຈະໜ້ອຍທີ່ສຸດ. ອໍເດີນີ້ຊື້ໄປຕໍ່ ໄປເປັນໜຶ່ງຫຼຽນເນາະ ໄປເປັນໜຶ່ງຫຼຽນກ່ອນ ແລ້ວກະປັບເງິນເປັນສອງຫຼຽນໄວ້ ເພື່ອເລີ ກໍລະນີວ່າ ໂອ້ ມັນບໍ່ໄດ້ຂຶ້ນ ມັນລົງ ເຮົາກະຈະໄດ້ມີໄມ້ແກ້ເນາະ. ກໍຄືໄມ້ນີ້ເຮົາເສຍໄປແລ້ວ ໄມ້ຕໍ່ໄປເຮົາກະແກ້ ຄ່ອຍໆຄູນແບບນີ້ໄປ. ເຈົ້າຈະມີງົບຫຼັກສິບ ຫຼັກຮ້ອຍ ຫຼັກພັນ ຫຼັກໝື່ນ ມີງົບຫຼາຍງົບໜ້ອຍ ເຈົ້າຕ້ອງເດີນເງິນເປັນແບບນີ້. ອໍເດີນີ້ຊື້ໄປ ເຢ້ ສອງຫຼຽນ ປັບເງິນເປັນສີ່ຫຼຽນໄວ້ ເພື່ອເລີ ກໍລະນີວ່າແທ່ງນີ້ມັນແບບຊອມລ່ອມແຊມແລ່ມ ມັນບໍ່ຂຶ້ນຕໍ່ນະ ເຮົາກະຈະໄດ້ມີໄມ້ແກ້. ນີ້ເປັນແບບນີ້ແຫຼະ ຂ້ອຍເທຣດເປັນແບບນີ້ເນາະ ໄດ້ກຳໄລສອງຫຼຽນ ຂ້ອຍຢຸດແລ້ວ ຂ້ອຍບໍ່ໂລບດອກ. ບໍ່ແມ່ນວ່າຊິເທຣດໃຫ້ລວຍ ບໍ່ແມ່ນວ່າ ໂອ້ ຊິເທຣດໃຫ້ມັນໄດ້ທຶນຄືນແບບໄວໆ. ລົງທຶນໄລຍະຍາວນະ ເຈົ້າເບິ່ງແຕ່ຄົນເຂົາຊື້ຫຸ້ນເນາະ ລົງທຶນໃນຫຸ້ນ ປີໜຶ່ງໄດ້ກຳໄລ ບາງປີບໍ່ໄດ້ປັນຜົນກໍມີ ບາງປີກໍຕ້ອງຂາດທຶນກໍມີ. ຄັນໄດ້ກຳໄລປີໜຶ່ງກະ 10 20% ປັນຜົນ ເງິນປັນຜົນອະເລີນະ. ເຈົ້າເບິ່ງແຕ່ສ່ຳຫັ້ນແຫຼະ ຕໍ່ປີກ່ອນຊິໄດ້ກຳໄລສ່ຳຫັ້ນ. ແຕ່ນີ້ນີ້ເທຣດ ໂອ້ ປີໜຶ່ງນີ້ ຂ້ອຍວ່າຄັນເຜີມີວິໄນນີ້ສະບາຍ ສ່ຳວ່າຈະເອົາ 30 40% ນະ ສະບາຍເລີຍ. ຄືເມື່ອກີ້ເຮົາກໍຊະນະມາແລ້ວ ອໍເດີນີ້ເຮົາກໍໄປຊື້ຄືເກົ່າ ໜຶ່ງຫຼຽນ ປັບເງິນເປັນໜຶ່ງຫຼຽນຄືນເນາະ ແລ້ວກໍຊື້ຕໍ່ໄປ ແລ້ວກໍມາປັບເງິນເປັນສອງຫຼຽນໄວ້ ເພື່ອເລີ ສົມມຸດມັນລົງ ມັນບໍ່ຂຶ້ນ ເຮົາກໍຈະໄດ້ໄປແກ້ຕໍ່. ເມື່ອກີ້ເຮົາຊະນະມາໜຶ່ງໄມ້ແລ້ວເນາະ ເຮົາຊະນະສາມໄມ້ກໍຖືວ່າໄດ້ຕາມເປົ້າ ຊະນະສາມໄມ້ຢຸດໂລດ. ຂ້ອຍເຮັດເປັນຕົວຢ່າງໃຫ້ເບິ່ງເນາະ. ສ່ວນພວກທີ່ຍັງໂລບຢູ່ນະ ແບບຍັງໂລບ ຍັງບໍ່ສຳນຶກ ເອີ້ນວ່າບໍ່ທົບທວນຄວາມຜິດຂອງຕົວເອງ ບາດນີ້ຊະ ຂໍ້ຜິດພາດຂອງຕົວເອງ ບໍ່ຍອມແກ້ໄຂໃນຈຸດນີ້ ຍັງໂລບຄືເກົ່າຢູ່ ງົບນ້ອຍກໍນ້ອຍ ແຖມຍັງໂລບຢາກໄດ້ກຳໄລຫຼາຍອີກ ພວກນີ້ນີ້ ຄືຕ້ອງພິຈາລະນາຕົວເອງເນາະ. ຂ້ອຍມີງົບກໍບໍ່ໄດ້ວ່າຊິຫຼາຍ ແຕ່ຂ້ອຍກໍເດີນເປັນແບບນີ້ ຂ້ອຍກໍບໍ່ໄດ້ວ່າຊິໂລບ. ຄັນເຈົ້າມີງົບນ້ອຍກ່ອນຂ້ອຍອີກ ແລ້ວເຈົ້າຍັງໂລບກ່ອນຂ້ອຍ ກໍຄວນພິຈາລະນາຕົວເອງເນາະ ວ່າຄວນແກ້ໄຂບໍ່ ມັນຮອດເວລາແລ້ວບໍ່ທີ່ເຮົາຈະແກ້ໄຂຕົວເອງ. ຄືອໍເດີນີ້ຊື້ໄປຕໍ່ ຂ້ອຍຊິຕາມແທ່ງທຽນຢ່າງດຽວເລີຍ ຂ້ອຍບໍ່ສົນອະເລີແລ້ວເນາະ. ຄັນມັນອອກເປັນແທ່ງຄູ່ແລ້ວ ກໍຄືຊະນະເລີຍ ເປັນແບບນີ້. ບໍ່ໄດ້ມີເລີຫຼັກກອກຫຼັກການເລີດອກ ບໍ່ຕ້ອງເລີຫຼາຍ ງົບຫຼາຍແລ້ວພໍ ງົບຫຼາຍແລ້ວບໍ່ຕ້ອງຢ້ານ ງົບຫຼາຍເນາະ. ເຮົາຄູນອັນນີ້ໄປໂລດ ຄ່ອຍໆຄູນໄປ ບໍ່ແມ່ນວ່າຊິໄປໄມ້ລະຮ້ອຍລະໄປ ໄປໄມ້ລະພັນລະໄປ ອັນນີ້ມັນກໍຊິບຫາຍ. ເຮົາກໍຕ້ອງເບິ່ງຕາມສະຖານະການ. ຄືຊ່ວງນີ້ຂ້ອຍຊິຕາມແທ່ງທຽນເລີຍ ຖ້າເບິ່ງວ່າຂ້ອຍຊິພາດບໍ່ ຂ້ອຍຊິຕາມແທ່ງຢ່າງດຽວເລີຍເນາະ ຂ້ອຍບໍ່ໄດ້ສົນ ຂ້ອຍຊະນະໄມ້ເລີຍ ມື້ໜຶ່ງຂ້ອຍໄດ້ກຳໄລຢູ່ແລ້ວ ແລ້ວວັນນີ້ຂ້ອຍກໍມີງົບທີ່ຈະຄູນໄປຫຼາຍໄມ້ເນາະ. ງົບສ່ຳນີ້ນີ້ ຄູນໄດ້ເປັນ 10 ໄມ້ເນາະ ຫຼັກ 10 ໄມ້ເລີຍ. ຄືອໍເດີນີ້ ເບິ່ງດູ ສຸດທ້າຍເປັນແທ່ງຂຽວ ຂ້ອຍກໍຊື້ຕາມຊື້ ໂອ້ຍ ວິສຸດທ້າຍ ບໍ່ເປັນເລີຍເນາະ ຢ່າມັນ. ຖືວ່າເຮົາເທຣດຕາມລະບົບເຮົາລະ ປັບເງິນເປັນເກົ້າຫຼຽນໄວ້ເພື່ອເລີ ສົມມຸດມັນລົງເນາະ ເຮົາກໍຈະໄດ້ມີໄມ້ແກ້ເນາະ ນີ້ໄປເລື້ອຍໆແຫຼະ ໄປ ປເລື້ອຍເລີຍບາດນີ້ນະ. ໄດ້ກຳໄລສາມຫຼຽນ ຂ້ອຍຢຸດເລີຍ ຂ້ອຍບໍ່ສົນເນາະ ຂ້ອຍຢຸດເລີຍ ຂ້ອຍບໍ່ຫວັງລວຍດອກ. ເຜີໆທີ່ແບບ ໂອ້ ໄດ້ກຳໄລມື້ນີ້ບວກມາ 500 ຫຼຽນ 1000 ຫຼຽນ ເຊີນໂລດເນາະ ດຽວກະເສຍ. ກຳໄລຫຼາຍກະເສຍຫຼາຍ ຂ້ອຍບອກເລີຍ ໄລຍະຍາວ ຕ້ອງເບິ່ງໄລຍະຍາວ. ຂ້ອຍນີ້ເບິ່ງໄລຍະຍາວຢູ່ແລ້ວ ຂ້ອຍນະ ເຜີຟ້າວນີ້ໄປກ່ອນໂລດເນາະ ເຜີຟ້າວນີ້. ຢາກໄດ້ກຳໄລແບບໄວໆບໍ່ 5000 ງົບ 5000 ຫຼຽນນີ້ ໄປໄມ້ລະ 1000 ໄປໄມ້ລະ 100 ແບບນີ້. ຂ້ອຍບໍ່ຟ້າວ ຂ້ອຍນະ ຂ້ອຍເດີນເງິນເປັນແບບນີ້ແຫຼະ ຂ້ອຍກະຊິເຮັດເປັນແບບນີ້ໄປເລື້ອຍໆ ແລ້ວຂ້ອຍກະຈະເປັນແບບຢ່າງໃຫ້ສູ່ເຈົ້າພ້ອມ. ເພື່ອທີ່ຈະຮຽນນຳຂ້ອຍນີ້ ຕ້ອງປະຕິບັດຕາມຂ້ອຍເທົ່ານັ້ນໃດ໋. ອີໂກ້ຕ້ອງຖິ້ມໄປໃຫ້ໝົດເນາະ ອີໂກ້ນີ້ນະ. ຄືອໍເດີນີ້ຂ້ອຍກະຊື້ໄປລະ. ມາເບິ່ງເຟສຂ້ອຍບາດນີ້ ເຟສຂ້ອຍອັນໂຕນີ້ນະ ເຟສຂ້ອຍນະ ອັນນີ້ເຟສຂ້ອຍເນາະ ເຟສແທ້ນະ ຕ້ອງເຟສນີ້ເທົ່ານັ້ນນີ້ ເຟສແທ້ນະ. ອັນນີ້ແຫຼະເຟສຂ້ອຍເນາະ ຄິມມອງຮີ ນີ້ເລີຍ ຊ່ອງທາງດຽວ ຂ້ອຍບໍ່ໄດ້ອິນວັອດແອັບເດີ. ສູ່ເຈົ້າໄປເຫັນອັນນ່າ ເບີວັອດແອັບທີ່ເປັນຮູບຂ້ອຍທັກຫາເຈົ້າເອງນີ້ ໂອ້ ມິດສາຊີບ ຂ້ອຍບອກເລີຍ ຂ້ອຍບໍ່ເຄີຍທັກຫາເຜີກ່ອນເນາະ. ເນັດກະຊ້າແທ້ຊ້າວ່າມື້ນີ້ ຊິບຫາຍລະ ເນັດບໍ່ເປັນສ່ຳນີ້. ຄັນເນັດຊ້ານີ້ມີບັນຫາແນ່ນອນ ເນັດຊ້ານະ. ໂອເຄ ອໍເດີມື້ກີ້ໜ້າຈະພາດໄປແລ້ວເນາະ ແຕ່ບາດນີ້ ອ້າວ ບໍ່ເຫັນຮອດແທ່ງທຽນຊ້ຳ. ໂອເຄ ອໍເດີນີ້ກະຂາຍໄປ ຈຸບ ທັນຊ້ຳນີ້ນະ. ໂອ້ ເນັດນີ້ນະ ຄັນອໍເດີນີ້ເປັນແທ່ງແດງ ຂ້ອຍກິນແໜງສຸດຂ້ອຍນະ. ໂອເຄ ບໍ່ເປັນເລີຍ ເຮົາກະມາອອກໄມ້ນີ້ເນາະ. ຄືໄມ້ນີ້ໄດ້ໄປເປັນສອງຫຼຽນ ເມື່ອກີ້ເຮົາພາດໜຶ່ງຫຼຽນເດ້ ຢູ່ນີ້ເນາະ ເຮົາກະໄດ້ໄປເປັນສອງຫຼຽນ. ນີ້ມັນຕ້ອງແບບນີ້ໃດ໋ ຄັນສູ່ເຈົ້າມາຮຽນນຳຂ້ອຍ ສູ່ເຈົ້າກະຕ້ອງເທຣດແບບຂ້ອຍເນາະ ຕ້ອງເດີນເງິນແບບນີ້ ຢ່າໂລບ. ແຮ່ງໂລບແຮ່ງຈົນວົງການນີ້ ຂ້ອຍບອກເລີຍ ຄົນບໍ່ໂລບແຫຼະຈຶ່ງຈະຢູ່ຍາວໄດ້. ອໍເດີນີ້ຂ້ອຍກະໄດ້ຂາຍໄປຕາມແທ່ງທຽນຄືເກົ່າ ແຕ່ມັນຂຶ້ນວິສຸດທ້າຍເນາະ ກະຢ່າມັນ ຢ່າງນ້ອຍເຮົາກະເທຣດຕາມລະບົບເຮົາລະ. ຄັນສົມມຸດວ່າຂ້ອຍໄດ້ຕາມ ຂ້ອຍຈະເປັນຄົນປະເພດທີ່ແບບຕາມໃຫ້ມັນສຸດເນາະ ຕາມຈົນຮອດໄມ້ສຸດທ້າຍແຫຼະ ໃຫ້ມັນຮູ້ໄປວ່າມັນຊິພາດປານນັ້ນແທ້ບໍ່ ອະເລີນະ. ແຕ່ມັນກະບໍ່ພາດດອກເນາະ ມັນບໍ່ພາດດອກ ຕາມຢ່າງດຽວກະໄດ້ນະ. ແຕ່ລະອັນນີ້ ສູ່ເຈົ້າເບິ່ງແມ ສູ່ເຈົ້າເຂົ້າມາປຸບ ເຫັນນີ້ມັນມີແທ່ງຄູ່ຫຼາຍໆ ເຈົ້າຕາມໂລດເນາະ ເຈົ້າຕາມໂລດ. ນີ້ມັນມີຫຼາຍໆແທ່ງແບບນີ້ ລຽງດຽວເປັນແບບນີ້ນະ ເຈົ້າຕາມໂລດ. ບໍ່ໄດ້ໄມ້ໜຶ່ງ ເຈົ້າກະຕ້ອງໄດ້ໄມ້ໜຶ່ງ ເຮັດເປັນແບບນີ້ນະ. ທີ່ຈິງມັນມີແຕ່ສ່ຳນີ້ ເທຣດນີ້ບໍ່ຕ້ອງອະເລີຫຼາຍ ຫຼັກການເລີຍມັນບໍ່ໄດ້ມີດອກ ບໍ່ມີຫຼັກການທີ່ 100% ວ່າຈິຊະນະແບບຊົວໆ ມັນບໍ່ມີດອກ. ເຈົ້າເລືອກເລີຍດີກວ່າວ່າເຈົ້າຊິຕາມຢ່າງດຽວ ຫຼືວ່າຊິສວນຢ່າງດຽວ. ເຈົ້າຕ້ອງເບິ່ງວ່າເຈົ້າຖະໜັດໂຕເລີ ເທົ່າທີ່ເຈົ້າເທຣດມາ ແບບມັນເປັນແນວເລີ ຄັນຕາມຢ່າງດຽວເປັນແນວເລີ ສວນຢ່າງດຽວໄດ້ເປັນແນວເລີນະ. ຄືອໍເດີນີ້ຕາມຄືເກົ່າ ຂ້ອຍຕາມຢ່າງດຽວເລີຍ ບໍ່ສົນອະເລີລະຕອນນີ້. ຄັນໄດ້ກຳໄລຕາມເປົ້າຂ້ອຍກະຢຸດເນາະ ແຕ່ຄືອໍເດີນີ້ ໂອ້ ໜ້າຈະພາດອີກລະ ພໍດີມັນແຮ່ງຂາຍຫຼາຍໂພດ ກະບໍ່ເປັນເລີ ກະເອົາໄມ້ຕໍ່ໄປເນາະ. ບໍ່ໄດ້ໄມ້ໜຶ່ງກະຕ້ອງໄດ້ໄມ້ໜຶ່ງ ແບບນີ້ ສາຍຊິວ. ຂ້ອຍບໍ່ແມ່ນສາຍແບບນັ່ງຈອບແລ້ວກະຟາດໄມ້ດຽວໜັກໆ ຂ້ອຍບໍ່ແມ່ນສາຍນັ້ນ ຂ້ອຍເນັ້ນແບບເລື້ອຍໆ ຂ້ອຍນະ. ກຳໄລໜ້ອຍກະຢ່າ ແຕ່ວ່າຂໍແຕ່ເຫັນເລື້ອຍໆ. ຂ້ອຍພາດເປັນໄມ້ທີສາມລະ ມາເບິ່ງໄມ້ທີສີ່ ຊິເປັນແນວເລີ ຂ້ອຍຊິຕາມຄືເກົ່າເນາະ. ຄືອໍເດີນີ້ເຫຼືອແຕ່ 7 ວິ ໂອເຄ ຄືແນວເລີກະໄດ້ຂາຍລະ ອໍເດີນີ້ນະ ເກົ້າຫຼຽນ ແລ້ວກະປັບເງິນໄປ 19 ຫຼຽນເຜື່ອໄວ້. ຄ່ອຍໆຄູນອັນນີ້ແຫຼະ ບໍ່ຕ້ອງຮີບຮ້ອນນະເລີ ກະໃຫ້ມັນພາດໄປລະແມ ຂ້ອຍຊິຕາມຢ່າງດຽວເນາະ. ກະລອງເບິ່ງ ວັດເຈີໄວ້ເລີຍຫັ້ນນະ. ຊິວ່າຂຶ້ນກັບດວງມັນກະຮັກແມ່ນ ຊິວ່າເປັນການພະນັນມັນກະຮັກແມ່ນ. ຄັນຊິວ່າໄປທຸກສິ່ງທຸກຢ່າງມັນກະຄືການພະນັນແຫຼະ ມັນກະຕ້ອງມີສິ່ງທີ່ເຮົາຕ້ອງເດີມພັນຢູ່ລະ. ເຮົາເລືອກທາງນີ້ ເຮົາກະຕ້ອງເດີມພັນນຳທາງນີ້ ມັນມີສິ່ງທີ່ຕ້ອງຈ່າຍເນາະ ມີລາຄາທີ່ຕ້ອງຈ່າຍສະເໝີ. ຄືອໍເດີນີ້ຊະນະມາລະ ນີ້ ຕອນນີ້ຂ້ອຍໄດ້ກຳໄລ 3.25 ຫຼຽນເລີຍ ຂໍແຕ່ຊະນະໄມ້ເລີໄມ້ໜຶ່ງ ເຫັນບໍ່ ພາດມາລະ. ນີ້ ໃນສ່ຳນີ້ຂ້ອຍກະຢຸດລະ ໄດ້ສາມຫຼຽນເນາະ ຂ້ອຍກະຢຸດເລີຍ ເປັນແບບນີ້. ອັນນີ້ແຫຼະຄືການເທຣດສະໄຕຄູນເງິນເນາະ ສະໄຕເສືອນອນກິນນະ. ຈະໃຫ້ຂ້ອຍຢູ່ໆແບບ ໂອ້ ພາດແບບເສຍບາດດຽວເລີຍ ຍາກ ຂ້ອຍບອກເລີຍວ່າຍາກ. ງົບຕ້ອງ ຄືກະອາດຈະຕ້ອງຫຼາຍລະດັບໜຶ່ງຫັ້ນນະ ແຕ່ບໍ່ໄດ້ໝາຍຄວາມວ່າເຮົາບໍ່ມີງົບຫຼາຍ ເຮົາຊິເທຣດບໍ່ໄດ້ເລີຍ ມັນກະບໍ່ແມ່ນເນາະ. ອັນນີ້ກະເບິ່ງຕາມເຫດ ແລະ ປັດເຈຍເລີຍວ່າເຮົານະ ຕອນນີ້ມີຄວາມພ້ອມຫຼາຍສ່ຳເລີຫັ້ນນະ ເຮົາກະວ່າໄປຕາມນັ້ນ. ແລ້ວຈຶ່ງເຈີດຽວໃນຄລິບຕໍ່ໄປ.